ມາຍ່າງຕະຫຼາດກັບສາວໆ. ໂອ້ຍ ຍ່າງເຕົາຖ່ານ ຂາຍດີຂະໜາດນີ້ ຊື້ເຂົ້າ 5 ບາດ. ບໍ່ມີດອກ. ໂອ້ ໄດ້ທຸລຽນນຳ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກະຊິພາສາວໆໄປຕະຫຼາດ ແມ່ນບໍ່? ບໍລິການເຖິງທີ່. ຮ້ານປິດບໍລິການເຖິງທີ່. ຮ້ານປິດໄວ. ຣັນເວມັນຊິຂ້າມ ມັນຊິ 22 ແລ້ວກໍ 44 ບັດນີ້. ຢ່າ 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 ຢ່າ. ໂອ້ຍ ຄ່ຳໄວເລີຍເຮີ້ຍ. ໂອ້ຍ ບອກຢູ່ ຄ່ຳແລ້ວ ຄ່ຳແລ້ວ. 6 ໂມງ ຄ່ຳແລ້ວ. ກິນຫຍັງເຮີ້ຍ? ເອື້ອຍເກັບຜັກຂາມາ ກິນສົ້ມຕຳ. ຊິກິນຕຳໆອີກແລ້ວ. ຕຳແຄ່ນັ້ນບໍ? ຮະ? ລາວມີປາໝຶກບໍ່ເນາະ? ລາວມີຕຳ ຕຳ ກິນຫຍັງມື້ນີ້? ກິນຕຳລວມບໍ? ຕຳແບບໃດລະ? ຕຳເສັ້ນໝີ່ ຕຳມາມ່າ ແຕ່ຊິລາວເຮົາບໍ່ຕຳເນາະ ຫຼືວ່າລາວມາຊື້ຂອງໃຫ້ລາວຕຳ. ໄປກັບສາວໆ ເວົ້າເລື່ອງຕຳ ຕຳຢ່າງດຽວ ບໍ່ມີປະກັນບໍ? ປະກັນບໍ່ມີບໍ? ມື້ນີ້ຫາບໍ່ໄດ້ຄິດວ່າຊຸມເຈົ້າຊິເລີກງານໄວເດ້. ເກັບຜັກຂາຢູ່ ເຫັນເກັບຜັກຂາຢູ່ ເກັບໄວ້ມື້ອື່ນໃຫ້ເຂົາເຈົ້າໄປທອດໄຂ່ ແບບວ່າເກັບແລ້ວຍ່າງອອກມາ ພັດເຫັນໃຜຍ່າງມາ. ຮະເດ້ ຮະເດ້ ຮະເດ້. ເອົ້າ ຕາມນີ້ບໍ? ຕາມນີ້ແລ້ວມັນສະບາຍ ໄປຮອດພຸ້ນ ນີ້ແຫຼະເຂົາກຽດ ຕາມນີ້ກໍຕາມ ເນາະ ຢຸດ ແຕ່ວ່າເຂົາຢຸດຄວາມດຽວໄດ໋. ຍາວເລີຍ ຂ້າມທາງມ້າລາຍ. ໄປໃສມ້າ? ນີ້ເດ້ ມ້ານີ້ຢູ່ໂຄໂດຢູ່ນີ້. ໃສມ້າ? ບອກທາງ ມ້າລາຍຫວາ? ໂອ້ ໝາກຕົວໃຫຍ່ຄືຕຳອັນຕຳດັງແທ້. ຕາເໝັນຊີ້ແຫຼະ. ເລັວໆໆໆ. ສອງສາວວ່າຊິກິນສົ້ມຕຳ ແຕ່ວ່າເຂົາເຈົ້າບໍ່ມາ. ກິນຫຍັງລະບາດນີ້? ເຈົ້າບໍ່ມາ. ຊິກິນຫຍັງດີລະ? ອີນາຍ ອັນນີ້ເກັບຜັກຂາມາຊື່ ໆ. ຝົນຕົກ. ຮ້ານນັ້ນເດ້. ຮ້ານນັ້ນບໍ່ແຊບ. ອັນຄຽງເຮົາ ບໍ່ແຊບ. ໄປໃສຮ້ານເສື້ອຜ້າມືສອງຫັ້ນ ໄປຊື້. ບໍ່ ມືສອງແຫຼະ. ອັນນີ້ເສື້ອຍືດບໍ່? ເສື້ອແຂນຍາວ. ເສື້ອແຂນຍາວ. ນີ້ເສື້ອຍືດ ນີ້ແຂນຍາວ. ສວຍ. ໂອ້ ຫົວຂາຍນີ້ ເອົາມາ ເປີດມາ. ນີ້ເສື້ອແຂນຍາວນີ້. ເສື້ອ ເປັນເສື້ອຜາຍນະ ຄືບໍ່ສ່ອງເອົາໃນຊ້ອບປີ້ ໃນຕິກຕັອກ. ມັນຜານບໍ່ດີ ເນາະ. ເສື້ອຕົວນີ້ນະ. ຫັ້ນນະ ນາງໃສ່. ເປັນຜູ້ຍິງເລີຍທັງນີ້. ໂອ້ ເພງ ສວຍອີກນະ. ເບິ່ງ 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 ມັນສວຍ. ເລືອກກາງເກງລະບາດນີ້. ຊິມາຊື້ເສື້ອໄດ້ກາງເກງແບບຍາວເນາະ. ວະ ຍາວບໍ່ ຈະວ່າ ມັນຍາວໂພດ. ຕັດອອກ. ໂອ້ຍ ຊິໄປເສຍເງິນຕັດອີກ. ໄປຕັດເລີຍ ຫຍິບເອງໄດ໋. ເສຍເງິນຕັດອີກ. ອີ່ຫຼີ ຕັດເລີຍ ຫຍິບເອງ. ໃຊ້ວ່າເປັນ ໂອ້ ສີດຳ ສາວໆ ສີດຳ ພີ່ນ້ອງ ເສື້ອຜ້າ. ຍາວ. ບໍ່ຍາວ. ບໍ່ຍາວນະ. ພໍດີບໍ່? ຍາວ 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 ຍາວ. ແນ່ ເສຍເງິນໄປຕັດອີກ. ຍາວຈົນໄດ້. ໄດ້ບໍ່ລະ? ຕິດອັນນີ້ຈ້ອຍ. ໂອ້ ໜ້າຮັກດີນະ ໜ້າຮັກດີ. ເບິ່ງແຕ່ເສື້ອຜ້າ. ໂອ້ຍ. ມີເກງຂາສັ້ນນັ້ນນະ. ຫາຊື້ແນວກິນກັນບັດ. ເລາະຕະຫຼາດຫາຊື້ແນວກິນ. ເອົາຫຍັງລະນາງ? ຈັກ ຈັກ. ຊູຊິ. ມີລູກຊິ້ນໜຶ່ງ ມີລູກຊິ້ນໜຶ່ງ. ລູກຊິ້ນເມື່ອວານ ເມື່ອວານນີ້ກໍກິນ. ຫຍັງຄືສັ່ງຈັກໜ່ວຍ? ລວມປາໝຶກ. ຫຍັງຕໍ່? ເວົ້າວ່າມີຄົກແລ້ວບໍ່? ມີສາ. ຊອຍນີ້ແໜ້ນ ຊອຍນີ້ ຢູ່ຕັນແທ້. ຊອຍນີ້ແໜ້ນເລີຍ ຊອຍນີ້ຕັນ. ຮ້ານນີ້ຂາຍດີຂະໜາດ. ອັນນີ້ ຊິ້ນຮ້ານນີ້ຂາຍດີ. ນີ້ ເອົາລະ ຄົນສວຍ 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 ນີ້ເດ້ ນີ້ເດ້ ນີ້. ໃສ່ຊິ້ນຫຍັງ? ເອົາໜຶ່ງພໍ. ເອີ ເອົາ ເຮົາຈະເອົາແຫມໆ. ເອົາຈັກໄມ້ສະຫຼຸບນີ້? ເອົາຫ້າ ເອົາເອື້ອຍ. ເອີ ໄວ້ນ້ອງຫຼັງມັນ. ເອົາ ນີ້ໄປ. ເອົາຫ້າໄມ້ເນາະ. ດຽວ ໂອ້ ສະດວກ. ອັນນີ້ຂອງໜູ. ເອົາ ເຈົ້າຍ່າງເຕົາຖ່ານ. ຂາຍຈົນບໍ່ທັນເນາະ. ຂາຍຈົນບໍ່ທັນ. ຂາຍຈົນເຫື່ອແຕກເລີຍ. ຍ່າງຈົນບໍ່ທັນ. ຂະໜາດຍັງບໍ່ມີໃຜເອົາບໍ? ເຮີ້ຍ ເຮົາບໍ່ເອົາເນື້ອບໍ? ເນື້ອບໍ່ກິນ. ເອົາບໍ? ເອີ ນີ້ ຍ່າງເຕົາຖ່ານ. ບໍ່ ເຮົາຊິຈ່າຍ. ຂາຍດີຂະໜາດນີ້. ໄປຊວນເອົາເກັບຜູ້ຊາ. ເອົາຫຍັງອີກບໍ? ຫື? ເອົາຜັກອັນນີ້ບໍ? ຮ້ານຂາຍດີ. ຂາຍດີຈົນແມ່ຄ້າເຫື່ອແຕກ. ເອີ ຄັບ. ຂອບຄຸນຄັບ. ມື້ນີ້ມື້ໜ້າ. ຄັບ. ມາທຸກມື້. ເອີ ບໍ່ ຂ້ອຍຊິຄຽດເຈົ້າແລ້ວແຫຼະ. ທາງເຂົ້າຊອຍ ພີ່ນ້ອງ ຄືວ່າແຊບ. ກິນ. ໄປ ຍ່າງ ລົດຕິດ. ມີແຕ່ຂອງມັນຈະແຊບ. ລົດຕິດ ລົດຕິດ ຊອຍນີ້. ຊື້ເຂົ້າບາດນີ້. ເຂົ້າ 5 ບາດເລີຍ. ຮະ? ຊື້ເຂົ້າ 5 ບາດ. ຈະເອົາດ້ວຍເຫລອ? ບໍ່ ມີແລ້ວ. ບໍ່ເອົາ. ໄປ. ໂອເຄ ໄປບາດນີ້ຄັບ. ໄປບາດນີ້ ເຮົາກໍຊິໄດ້ກັບແລ້ວພີ່ນ້ອງ. ຄ່ຳແລ້ວ. ເອີ ຄ່ຳໄວອີ່ຫຼີເວີຍ. ແປັບດຽວວ່າຢູ່. ຄ່ຳໄວອີ່ຫຼີ ແປັບດຽວຄ່ຳແລ້ວ. ສັ່ງຍາກຢູ່ບໍ່? ຍາກ ເຂົາໃຫ້ຂຽນຜິດ. ໂອ້ ບໍ່ ກໍຢ່າສັ່ງ. ຫອມອີ່ຫຼີ. ຫອມ ຫອມ ຫອມ. ຫອມທຸລຽນ. ເອີ ໄປຖາມເພິ່ນລະ ໄປເບິ່ງທຸລຽນ. ໂອ້ ຮ້ານທຸລຽນ. ພາເມຍມາຊື້ທຸລຽນພີ່ນ້ອງ. ຖ້າບໍ່ນະ ຢາກກິນທຸລຽນ. ເບິ່ງທຸລຽນໝາກນ້ອຍໆ. ໂລລະ 79 ບາດ. ໂລໝາກນ້ອຍແນ່ ໂລໜຶ່ງອະ. ໂລລະ 79 ບາດ. ເອົາບໍ່ລະ? ເອົາ. ເອົາ. ໂລລູກນ້ອຍໆແນ່ນະ. 110 ບາດ. ຄັບ ໄປ ບາດນີ້ ກັບ. ຈະຖືກກວ່າ. ອ່ະ ບາດນີ້ເຮົາກະ ຢ່າງໜ້ອຍເຮົາກໍບໍ່ຕ້ອງໄປເສຍເງິນ. ໄດ້ຫຍັງ ໄດ້ຫຍັງ ສາວໆ ໄດ້ຫຍັງນະ? ສົ້ມຕຳ. ຕ່າງຄົນຕ່າງກັນໄດ້ເນາະ. ແມ່ນ. ມື້ນີ້ຫະ ຍັງໃຫ້ລາວເບິ່ງ. ໂອ້ ໄດ້ທຸລຽນນຳ. ວ້າຍ ອີຫຍັງວະ ເຂົາວ່າ. ຄລິບນີ້ກໍຊິໄດ້ປິດຄລິບແລ້ວ ພີ່ນ້ອງກໍຊິໄດ້ໄປຫາກິນເຂົ້າແລ້ວບາດນີ້ເນາະ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ຂອບຄຸນຫຼາຍໆ ທີ່ເຂົ້າມາຕິ ດຕາມຮັບຊົມເນາະ. ພໍ້ກັນຄລິບໜ້າ. ຄລິບນີ້ແລ້ວ ສະຫວັດດີ ສະຫວັດດີຄັບ. ເອົາ ບາຍບາຍ ບາຍບາຍ. ບາຍ. ຈົນຄ່ຳຈົນມືດ.